ກອງທັບປະຊາຊົນລາວເດີນທາງເຂົ້າຮ່ວມພິທີສະເຫຼີມສະຫຼອງວັນປົດປ່ອຍພາກໃຕ້ຫວຽດນາມ ຄົບຮອບ 50 ປີ. ວັນທີ 19 ເມສາ 2025 ກ້ອນກຳລັງສວນສະໜາມກອງທັບປະຊາຊົນລາວ ໄດ້ເດີນທາງມາຮອດດ່ານສາກົນລາວບາວ ສສ ຫວຽດນາມ ເພື່ອເຂົ້າຮ່ວມພິທີສະເຫຼີມສະຫຼອງວັນປົດປ່ອຍພາກໃຕ້ຫວຽດນາມ ຄົບຮອບ 50 ປີ ຢູ່ນະຄອນໂຮຈິມິນ ສສ ຫວຽດນາມ, ເຊິ່ງຈະຈັດຂຶ້ນໃນວັນທີ 30 ເມສາ 2025 ທີ່ຈະມາເຖິງນີ້. ຝ່າຍລາວນຳໂດຍສະຫາຍພັນເອກ ສົມແພງ ແກ້ວສີລາ ຫົວໜ້າການທະຫານກອງພັນໃຫຍ່ 11 ພ້ອມຄະນະ ແລະ ຝ່າຍຫວຽດນາມນຳໂດຍສະຫາຍພັນເອກ ຟານ ຮຸຍຕຽບ ຮອງຫົວໜ້າກົມທະຫານຊາຍແດນຫວຽດນາມ. ໂອກາດດັ່ງກ່າວ, ສະຫາຍພັນເອກ ສົມແພງ ແກ້ວສີລາ ຫົວໜ້າການທະຫານກອງພັນໃຫຍ່ 11 ພ້ອມຄະນະ ກໍໄດ້ສະແດງຄວາມຂອບອົກຂອບໃຈ ສະຫາຍ ຟານ ຮຸຍຕຽບ ທີ່ໃຫ້ການຕ້ອນຮັບຢ່າງອົບອຸ່ນ, ພ້ອມໃຫ້ຄຳໝັ້ນສັນຍາວ່າ ຈະທຸ່ມເທທຸກເຫື່ອແຮງ, ນຳພາຊີ້ນຳກ້ອນກຳລັງສວນສະໜາມກອງທັບປະຊາຊົນລາວທີ່ຈະເຂົ້າຮ່ວມເດີນຂະບວນສວນສະໜາມ ໃນພິທີສະເຫຼີມສະຫຼອງວັນປົດປ່ອຍພາກໃຕ້ຫວຽດນາມ ຄົບຮອບ 50 ປີ ໃຫ້ສຳເລັດຕາມການຈັດຕັ້ງຂັ້ນເທິງມອບໝາຍໃຫ້ໄດ້ຮັບໝາກຜົນສູງ.